ໂອ້ ອຽນທ່ານຜູ້ຊົມ. ອໍ ໂຕໃຫຍ່ເນາະ. ໝາມຸ້ຍ ພາສາລາວເອີ້ນໝາກຮັກຮ້ອນເນາະ ກົກເຄືອຮັກຮ້ອນ. ນີ້ ມັນຍາກເນາະ ມັນຕ້ອງໃຊ້ທັກສະໜ້ອຍໜຶ່ງເນາະ. ອັນນີ້ກໍກ້າວກະໂດດມາແລ້ວ ເຮັດ ໜຶ່ງ ສອງ ສາມ ຖືວ່າຜ່ານເນາະ. ເບິ່ງທ່ານຜູ້ຊົມ ບຸກປ່າລຸຍ ບໍ່ມີທາງກະມົນໄປເນາະ. ອູ້ ໂຫດແທ້ ເຈົ້າຖິ່ນພຸ້ນນະ ບໍ່ມີທາງກະທາງໄປມົນໄປ. ເກີນເລເວວອີ່ຫຼີເຈົ້ານີ້. ລົດສູ້ໆ ສູ້ໆ ສູ້ໆ. ປະໂທ້ ເພື່ອຊິໄດ້ໜູເນາະ ບໍ່ແມ່ນຂອງງ່າຍເນາະ. ໂອ້ໂຫ ປາ ມັນຈໍເລີຍເນາະ. ໂອ້ໂຫ ແຄບພາທ່ານຜູ້ຊົມ ພາກັນມົນພາ ກະໂຫດໂພດເຈົ້າຖິ່ນ. ໄປໆ ຢ່າໄປ ຢ່າໄປດູ. ຈຳແລ້ວ. ໂອ້ ເບິ່ງທ່ານຜູ້ຊົມ ໄປບໍ່ໄດ້ເນາະ ທາງໄປຢ່າງດຽວ. ຕອນນີ້ກໍຄ່ຳແລ້ວເນາະ. ນີ້ທ່ານຜູ້ຊົມ ເຮົາເຈີໜາມເມ້ນ ຄືວ່າກະປອມຫີນເນາະ ຫຼືວ່າຄືກັບແກນຕີກົມໜຽວເນາະ ເບິ່ງຈັບຢູ່ເລີຍນະ ພຸ້ນນະ. ພີ່ນ້ອງ ມາແລ້ວ ນີ້ ທ່ານຜູ້ຊົມເນາະ ເອາະລາມ. ນີ້ຈະເປັນເອາະລາມເນາະ. ໂອ້ ຖອກມາ ໂອ້ ຄັກໆ ໆ ຖອດແລ້ວບໍ່? ຍັບໆໆ ໄປອີກ. ໂອ້ ໂອ້ ຕົກຂຽດ. ໂອ້ ໝົດແລ້ວ. ທ່ານຜູ້ຊົມ ໄດ້ແລ້ວ ເຢ້ ໄດ້ໂຕໜຶ່ງແລ້ວ. ນີ້ ໜູຫວາຍບໍ່ຈານນີ້? ແມ່ນ. ໜູຫຍັງ? ໜູແດງ. ໜູແດງ. ມັນເປັນຢູ່ ດິນແດວໆຢູ່. ໂຕໃຫຍ່ ໂຕໃຫຍ່ເນາະນີ້. ໂອ້ ເຮົາເຂົ້າສານມາແຕ່ບ້ານ ແລ້ວກໍມາມ່າມາໃນ ເຮົາກະເອົາໃສ່ບັ້ງ ແລ້ວກໍມາເຜົາເນາະ ເຜົາເຂົ້າກິນທ່ານຜູ້ຊົມນີ້. ສະບາຍດີທຸກຄົນ ຊ່ອງຖະໜົນແຊນແນວເນາະ. ອັນນີ້ເບົາໜ້າກັບເບົາຫຼັງ. ຕໍ່ຈາກຄລິບທີ່ແລ້ວທ່ານຜູ້ຊົມ ຕອນນີ້ເຮົາກຳລັງກຽມໄປຂຶ້ນພູພະນັງບໍ່? ພູພະນັງ. ຂຶ້ນພູພະນັງທ່ານຜູ້ຊົມ ກຳລັງຍ່າງ. ຈັກຊົ່ວໂມງຍ່າງຮອດ? 2 ຊົ່ວໂມງ. 2 ຊົ່ວໂມງ. ໄປ ໄປກັນເດີພໍ່ ຂຶ້ນປ່າກັນບັດນີ້ ນອນປ່າກັນບັດນີ້. ຍ່າງລູກດຽວພີ່ນ້ອງ ຍ່າງ ຍ່າງ ໄປຈ່ອຍຍ້ອນເບິ່ງກະເປົາ ກະເປ້ ເບິ່ງກະໜັກເຄື່ອງ. ບ່າວນົກພາລຸຍ ໄປ ໄປ. ຜັກຫຍັງນີ້? ຜັກແວ່ນ. ຜັກແວ່ນຫວານີ້? ເຮັດໃຫ້ກິນ ໜຶ້ງກິນຫວາ? ຊອດ ຕົ້ມ. ຕົ້ມ ຕົ້ມກັບແຈ່ວເນາະ ໜຶ້ງກັບແຈ່ວ. ໄປ ລຸຍ ລຸຍ ລຸຍ. ພຸ້ນທ່ານຜູ້ຊົມ ຜາເທິງພຸ້ນ ຍັງໄກຢູ່ເນາະ ເພື່ອຊິຮອດ. ບ່າວນົກ ນາຍພານປະຈຳບ້ານ ເພິ່ນພາລ່າມານີ້. ໂອ້ຍ ເຮັດຫຍັງເດັກໆ ປ້າ ມາກະທຸນ ຍິງນົກບໍ່ນີ້ ບ່າວຫຳ? ເອົາຍິງນົກບໍ່ນີ້? ຍິງແມ່ນຢູ່ຫວາ? ຍິງນົກຫວາ? ພາໄປຍິງນົກໄມ້ພຸ້ນ ໄປພູໄປບໍ່? ໄປນອນພຸ້ນໄວ້ ຍິງນົກ. ບໍ່ໄປ. ຍິງກະປອມຖືກຢູ່ບໍ່? ບາຍບາຍ ບາຍບາຍ ໄປກ່ອນ. ໂອ້ຍ ນີ້ຊົມຢູ່ນີ້ ຝາກະແຕະ ໄມ້ເຮ້ຍ ກະສານອ້ອມຮົ້ວ ອຸດົມສົມບູນອະບາຍເນາະ ໄມ້ຫຼາຍທ່ານຜູ້ຊົມ. ນີ້ ອ້ອມຮົ້ວສວນກະມີແຕ່ຝາກະແຕະໝົດເລີຍຢູ່ນີ້. ໂຕ ໂອ້ ຜັກຫອມປ້ອມນີ້ເນາະ. ໄປເຮັດແຈ່ວບໍ່? ໂອ້ ສວນເຂົາເຈົ້າຄົນງາມ ທ່ານຜູ້ຊົມເບິ່ງດູ. ໂອ້ ໂຕ ຜັກງາມຂະໜາດເລີຍ. ໂອ້ ໄດ້ຂ້າມຂົວໄມ້ອີກ. ອໍ ມີແຕ່ໄມ້ ມີແຕ່ສາຍອ້ອມຮົ້ວເນາະ. ໂຕນັ້ນແຫຼະ ທີ່ຫາໄດ້ຄ່ອຍໆເລີຍ. ໂອ້ ໄມ້ປາຍໂດກທ່ານຜູ້ຊົມ. ໂອ້ ໂອ້ ນີ້ ຍາມມັນຫັກນີ້ ປາຍໂດກນີ້. ບັງຊ້າຍ ບັງຊ້າຍ. ໂຕນັ້ນແຫຼະ ໂຕນັ້ນແຫຼະທີ່ຫັກນະ. ນີ້ໄປຫັກ. ໂອ້ ຊິຫັກແລ້ວທ່ານຜູ້ຊົມ ເກືອບຢຽບນີ້ ອອດແອດອອດແອດ. ຫັກແລ້ວປາກຄາບອີກ ບໍ່ໄດ້ໄປແລ້ວ ເລືອດແຕກແລ້ວນີ້. ໄປ ລຸຍ ລຸຍ ລຸຍ. ຍ່າງຕໍ່ພີ່ນ້ອງ ຍ່າງ ຍ່າງ. ໂອ້ ໄປເຮັດຄຸກ. ລຸຍຕໍ່ ລຸຍຕໍ່. ຍັງບໍ່ຮອດເຄິ່ງທາງຊ້ຳ. ອ້ຍ ໄປເຮັດສານຝາກະແຕະເນາະ ນີ້ເນາະ ໄມ້ເນາະ ສານກະແຕະ ສານຝາເຮືອນ ສານຄອກໄກ່ ຫຼາຍຂະໜາດໄມ້ຢູ່ນີ້. ໂອ້ ນີ້ແມ່ນອັນໄຮ່ເຂົ້າ ໄຮ່ເນາະ ໄຮ່ນີ້ ເຈົ້າສັກລຸງໄຮ່ນີ້. ໂອ້ ເອົາຂຶ້ນໜ້າປົກ ຂຶ້ນໜ້າປົກ. ໂອ້ ກ່ຽວແລ້ວເຂົ້າໄຮ່ນີ້ ທ່ານຜູ້ຊົມນີ້ ຫາກ່ຽວແລ້ວເປັນເຂົ້າໄຮ່. ພູເພິ່ນນີ້ມີແຕ່ໄຮ່ແຫຼະ ພູຜານີ້ ທ່ານຜູ້ຊົມນີ້. ໂອ້ ເມື່ອຍເຕີບທ່ານຜູ້ຊົມ ຍັງບໍ່ຮອດຈັກເທື່ອ ໄກແທ້ບ່າວນຸກ. ໂອ້ ອັນນີ້ເຂົ້າອຸໂມງກໍໄຜ່ທ່ານຜູ້ຊົມ ເຂົ້າອຸໂມງກໍນັ້ນ ກໍໄມ້ເຮ້ຍ. ອໍ ຂຶ້ນທາງຊັນແທ້ບັດນີ້ ຂຶ້ນພູແລ້ວບັດນີ້ນະ ພຸ້ນນະທ່ານຜູ້ຊົມ ຊັນຂະໜາດເລີຍພູ. ໂອ້ ສັ່ນດິ້ງໆໆຢູ່. ໂອ້ ຫອບແລ້ວນີ້. ໂອ້ ໄປ ໄປ ເບິ່ງ ຊິແລ່ນໃຫ້ເບິ່ງນີ້. ແລ່ນເລີຍບໍ່? ເອົ້າ ມັນຄືດັບລະ? ດັບກໍຖ່າຍຢູ່ ແລ່ນເອົາຈໍຂຶ້ນ ມັນດັບ ປະຢັດແບັດ. ໂອ້ ຂຶ້ນມາ ຂຶ້ນມາ. ໂອ້ ສັ່ນແທ້ວະ. ບ່າວນຸກຄືໄປໄວແທ້. ໂອ້ ເຈົ້າທີດນີ້ໂຫດແທ້. ໂອ້ ຍອມແລ້ວ ເມື່ອຍ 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 ຂາດໃຈ ເມື່ອຍ ໂອ້ ໜັກຕົວະ. ໂອ້ ໜັກເຄື່ອງນີ້ ເຄື່ອງນີ້ປະມານ 5-6 ກິໂລ ທ່ານຜູ້ຊົມ ແບກເຄື່ອງນີ້ ກະເປົາມັນໜັກ. ຍັງບໍ່ຮອດສ່ຽວໜຶ່ງຄັບ ຍັງບໍ່ເຄິ່ງວ່າພູນີ້ ສູງເກີນໄປເນາະ. ໂອ້ ພູນ້ອຍອັນນີ້ ໜັກ ພູນ້ອຍນີ້. ພັກກິນນ້ຳກ່ອນ ກິນນ້ຳກ່ອນທ່ານຜູ້ຊົມ ກິນໃຫ້ໝົດກ່ອນ ນ້ຳນີ້ມັນໜັກໂພດ. ນີ້ທຸກຄົນ ໝາກມຸ້ຍ ພາສາລາວເອີ້ນໝາກຮັກຮ້ອນເນາະ ກົກເຄືອຮັກຮ້ອນ. ນີ້ ຄົນໄທເອີ້ນໝາກມຸ້ຍເນາະ ກົກຄັນຄາຍ ໝາກຄັນຄາຍ ທ່ານຜູ້ຊົມນີ້. ນີ້ລະໝາກມຸ້ຍ ໂອ້ ບັກຫຼາຍໜຶ່ງ ຜູ້ໃດທີ່ສັ່ງກັນເນາະ ເອົາໄປໃສ່ກັນເນາະ. ໂອ້ ຄັນຂະໜາດແລ້ວນີ້ ສຸດຍອດເລີຍນະ ໝາກມຸ້ຍນີ້. ໄອ້ໄມ້ ທ່ານຜູ້ຊົມ ພໍ ສັ່ນແທ້. ໂອ້ ໄປ ອຶບ ໂອ້ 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 ປາດໂທ້ ສູງແທ້. ໂອ້ ໃກ້ແລ້ວ ໃກ້ແລ້ວ. ໂອ້ ໄຄແນ່ທ່ານຜູ້ຊົມ ຫຼັງຈາກຂຶ້ນພູມາເມື່ອຍ ແລ້ວກໍມາຮອດບ່ອນພຽງກໍໄຄແນ່ບັດນີ້ນະ. ບ່ອນພຽງກໍຍ່າງສະບາຍຢູ່ ໄຄແລ້ວເນາະ ນ້ອຍເນາະ ໄຄກວ່າເກົ່າຫຼາຍບັດນີ້. ຍ່າງບ່ອນພຽງກໍໄຄ. ນີ້ຄືອີກເນີນໜຶ່ງຢູ່ຫວາ. ໂອ້ຍ ທ່ານຜູ້ຊົມ ຍັງບໍ່ໝົດອີກນະ ບ່າວນຸກວ່າຍັງອີກພູໜຶ່ງ. ປາດໂທ້ ເກີນເລເວວອີ່ຫຼີ. ເອົ້າ ສູ້ປະ ມາຮອດໄດ້ເຄິ່ງທາງລະ ໄດ້ກໍໄປໃຫ້ມັນຮອດ. ໄປ ໄປ ລຸຍ ລຸຍ ລຸຍ. ລົງນອນແລ້ວບັດນີ້ ກໍຂຶ້ນນອນແລ້ວບັດນີ້ເນາະ ລົງແລ້ວກໍຂຶ້ນບັດນີ້ ເປັນສອງຊັ້ນທ່ານຜູ້ຊົມເນາະ. ອັນນີ້ເປັນພູທີໜຶ່ງ ທາງໜ້າເປັນພູທີສອງ ມັນເປັນພູສອງຊັ້ນ ຊັ້ນໜຶ່ງ ຊັ້ນສອງ. ອັນນີ້ລົງ ຂຶ້ນແລ້ວກໍລົງ ລົງພູທີໜຶ່ງ ແລ້ວກໍ ຂຶ້ນພູທີສອງຈັ່ງຮອດອີກ. ເຮົາຂ້າມສອງພູທ່ານຜູ້ຊົມ. ໂອ້ ຮອດ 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 ທ່ານຜູ້ຊົມ. ອັນນີ້ກໍລົງພູທີໜຶ່ງເນາະ ທຸກຄົນ. ພູທີໜຶ່ງເຮົາກາຍມາພຸ້ນເນາະ. ນີ້ພູທີໜຶ່ງວິດແລ້ວ ບັດນີ້ຈະໄປພູທີສອງ ຂຶ້ນໄປພູທີສອງຕົວພຸ້ນ. ເປັນບັນຫ້ວຍເນາະ ແຕ່ບໍ່ແມ່ນຈຸດນີ້ ທີ່ວ່າຊິໃສ່ຕັງເອົານົກ ບໍ່ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ຈະໄປໃສ່ເທິງພຸ້ນ. ອັນນີ້ນ້ຳໃຫຍ່ພຸ້ນ. ໂອ້ ເວົ້າບໍ່ຢາກຮອດແລ້ວ ເມື່ອຍ ເວົ້າບໍ່ຢາກຮອດ. ໃສ່ຢູ່ເທິງພຸ້ນເນາະ. ອັນນີ້ແມ່ນຫ້ວຍພັກເຊົາຊື່. ໃຄຢູ່ ມີນ້ຳໃຫ້ລ້າງໜ້າ ມື້ນີ້ກໍໂອເຄຢູ່. ນ້ຳມັນເປື້ອນ ມັນບໍ່ໄຫຼນະ. ມັນໄຫຼນີ້ສະອາດຢູ່. ໂອ້ຍ ເປົ້າໝາຍເຮົາຍັງເທິງພຸ້ນທ່ານຜູ້ຊົມ. ສູ້ ລຸຍຕໍ່ໄປ. ລຸຍ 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 ໄປ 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 ໄປ. ກໍຢາກພັກຊະເມື່ອຍແລ້ວກໍລຸຍຕໍ່ທ່ານຜູ້ຊົມ. ພູທີສອງ ຜ່ານມາແລ້ວພູທີໜຶ່ງ ຕໍ່ພູທີສອງ. ໄປ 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 ໄປ. ໂອ້ ຫົນທາງຍາວໄກ. ຕອນນີ້ເຮົາກຳລັງໃສ່ກັບໜູນະທ່ານຜູ້ຊົມເນາະ. ນາຍພານນົກລະເຈີລະບ່ອນນີ້ ກຳລັງຖາງໃສ່ກັບ. ໃສ່ນີ້ບໍ່ຈານ? ໃສ່ນີ້ ພື້ນນີ້ຫວາ? ເອົາກອງເຮົາເລີຍບໍ່? ບໍ່ ໃສ່ຫົກແທ້. ກຳລັງຄວັດບ່ອນໃສ່ກັບໜູ. ຮຽບຮ້ອຍ. ນັ້ນ ນີ້ມືເຈົ້າຂອງ. ຮຽບຮ້ອຍມື ຮຽບຮ້ອຍມືເຈົ້າຂອງ. ນີ້ມືເຈົ້າຂອງຮຽບຮ້ອຍ. ໄດ້ແລ້ວ ມາແລ້ວ ດ່ານທີໜຶ່ງທ່ານຜູ້ຊົມ. ມາຖ່າຍເດ້ ມັນຊິຄ່ຳກ່ອນ. ໝານ ໝານ ໝານ. ພໍເດີ ພໍເດີ. ດ່ານທີໜຶ່ງ ນີ້ ເອົາເລີຍ ວາງເລີຍ. ໄຟ ໄຟ ໄຟ. ໂອ້ໂຫ ໄຟ ຂັບເອງໄດ້ວະ ສຽວເວີຍ. ດ່ານທີໜຶ່ງ. ຕອນນີ້ກຳລັງເລາະຫາບ່ອນພັກທ່ານຜູ້ຊົມນະ ເລາະຫາບ່ອນປ່ຽນໆແດ່ ພຽງໆແດ່ ຊິສະຫຼັບກາງເຕັນນອນເນາະ ມື້ແລງນີ້. ຕອນນີ້ເວລາປະມານ 4 ໂມງ 4 ໂມງເຄິ່ງແລ້ວ ຕອນນີ້ກຳລັງຊອກຫາບ່ອນນອນເນາະ. ສຳລັບມື້ອື່ນເຊົ້າເຮົາຊິໃສ່ຕັງເນາະ ເອົາໜູຕາມແຄມນ້ຳຕາມຫ້ວຍນີ້ເນາະ ເພາະວ່າຕອນເຊົ້ານົກຈະລົງມາກິນນ້ຳ ເຮົາຈະເອົາຕັງມາໃສ່ ຖ້ານົກລົງມາກິນນ້ຳ ມັນຈະຢຽບບ່ອນຕັງເຮົາ ແລ້ວກໍຈະຕິດນົກເນາະ ແລ້ວເປັນອາຫານເຊົ້າສຳລັບມື້ອື່ນ ເມນູນົກເນາະ. ຕອນນີ້ບ່າວນົກກຳລັງພາຊອກຫາບ່ອນນອນ. ເປັນຊິບແຕກບໍ່ບ່າວ? ຊິບກະເບົາແຕກເຄື່ອງໂລມາເລີຍ ຫາແນວມັດດິ. ມີສັບນະ. ມີຫຍິບ ເອົາຫຍິບ ຫຍິບ. ຫຍິບເຄິ່ງໜຶ່ງປະໄວ້ ເພື່ອບໍ່ໃຫ້ມັນອອກ. ຈະລອດຂີ້ຫີນໄປ ລອດອຸໂມງທ່ານຜູ້ຊົມ. ບາຍ ບາຍ ລອດໄປເລີຍ. ໂອ້ ເງື້ອມຫີນໃຫຍ່ແທ້. ເງື້ອມຫີນມາຄ້ຳກັນຢູ່ຫວ່າງກາງທ່ານຜູ້ຊົມນີ້ ຫີນມາຄ້ຳກັນຢູ່ເປັນອຸໂມງເບິດເລີຍ. ທາງທີ່ເຮົາໄປ ບໍ່ໃຊ່ວ່າຈະງ່າຍໆນະ. ຂຶ້ນໄປ ຂຶ້ນໄປ. ວ້າວ ຄັນຍາມນ້ຳມາຕົກງາມຂະໜາດນັ້ນມີເນາະ ເປັນນ້ຳຕົກຕາດນີ້. ນີ້ທ່ານຜູ້ຊົມເນາະ ກັບກຳລັງເຮົາໃສ່ແລ້ວເນາະ. ນີ້ບ່ອນເຮົາໃສ່ກັບເນາະ ເຮົາກໍເອົາຮຳມາອ້ອຍເນາະ ເພື່ອວ່າໃຫ້ໜູມັນໄດ້ກິ່ນຫອມໆ ທ່ານຜູ້ຊົມນີ້ ເພື່ອວ່າໃຫ້ໜູໄດ້ກິ່ນຫອມໆ ມັນຈະມາກິນ ແປັບເຮົາ ກະລັບເຮົາ ແລ້ວກໍໄດ້ໜູໄປປີ້ງກິນ ເພິ່ນວ່າຊັ້ນເດ້. ບ່າວນົກ ໄປເທິງຫົວນົກ ໄປ ໄປ ນາຍພານເຮົາພາໄປ ແຊງເຂົ້າໄປເນາະ ເຈົ້າຖິ່ນພາໄປ. ລຸຍ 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 ມ່ວນປ່າທ່ານຜູ້ຊົມ. ໄມ່ໄດ້ຂາຕັ້ງກ້ອງເຮົາເກາະແລ້ວນີ້ຈານ. ຂຶ້ນແລ້ວກໍລົງ ຂຶ້ນແລ້ວກໍລົງ. ໂອ້ໂຫ. ຕອນນີ້ບ່າວນຸກກຳລັງ ເສີມຫຼໍ່ ເສີມຫຼໍ່ ແມ່ນ ເສີມຫຼໍ່ ກຳລັງຕິດ ເອົາຕັງມາຕິດ ເອົານົກນຳຊົມ ກຳລັງເສີມຫຼໍ່ຢູ່ ນົກມັນຈະລົງມາກິນນ້ຳ ຈະຈັບໄມ້ນີ້ລະຕີນມັນກະຕິດໄມ້ເລີຍເນາະ ເພາະວ່າເຮົາໃສ່ຕັງໄວ້. ກ່ຽວນີ້ທ່ານຜູ້ຊົມນີ້ ກ່ຽວເລີຍນີ້ເນາະ ງາມເນາະ ແລ້ວກະເອົາໄມ້ເຫຼົາໄມ້ເນາະ ໄມ້ດິບນີ້ ແມ່ນ ກ່ຽວກັນເລີຍ ຂາຍອອກ ແລ້ວກະຕັດຄວາມຍາວຕ້ອງ ບໍ່ຕິດມື ເອົາຕາມນ້ຳເນາະ ບໍ່ຕິດມືຫວານະ ຕ້ອງອັນ ມືຕ້ອງຖືກນ້ຳໜ້ອຍໜຶ່ງ ຈະບໍ່ຕິດເນາະ ກ່ອນຈະຈັບຕັງເນາະ ຕ້ອງ ເອົາລີ້ນແຈະເບິ່ງຫາ ເອົານ້ຳໜ້ອຍໃສ່ມືໜ້ອຍໜຶ່ງ ໃສ່ສຸດເລີຍບາດນີ້ ສຸດຕິ ໃສ່ບ່ອນກ້າຍມັນ ບ່ອນກ້າຍມັນຢຽບເນາະ. ນີ້ ໂອ້ ກ່ຽວແບບຄືໄສ້ໝູນະ ກ່ຽວໄສ້ຫົວສີໄຄເນາະ ກ່ຽວຍາວໆເລີຍ ທ່ານຜູ້ຊົມ ກ່ຽວຍາວໆ ແລ້ວກໍມາວາງຢູ່ນີ້ ຮຽບຮ້ອຍ ວາງເລີຍບັດນີ້ ຕອນນີ້ກຳລັງວາງເລີຍ ຍັງກ່ຽວອີກບໍ່? ເອົາ ກ່ຽວເລີຍ